ຫຼືວ່ານາງສາວຂອງມະນີຄຳ ພົບກັບເຈົ້າພາບບ້ານເກີດໃຕ້ ຢູ່ຫຼວງພະບາງ ໃນຄູ່ແລກແຫກປານນີ້ ຂໍຮຽນເຊີນສູ່ສະບາຍໃຈເດີ ໄປ. ອ້າວ ຂໍເຊີນເດີ. ໄປ ໄປ ພີ່ນ້ອງ ໄປ. ຄູ່ແລກແຫກປານ ລະຫວ່າງພີ່ນ້ອງທາງບ້ານເກີດໃຕ້ ຫຼວງພະບາງ ພົບກັບທາງບ້ານຜາຊ້ຽວ ຫຼວງພະບາງ ຫຼືວ່ານ້ອງສາວຂອງມະນີຄຳ ໃຜຊິເປັນ ຫຼືວ່າໃຜຈະໄດ້ເປັນແຊ້ມປະຈຳປີ 2018 ປີນີ້ເປັນປີທ່ອງທ່ຽວແລ້ວ. ຄ່ອຍໆຂຶ້ນ ຄ່ອຍໆຂຶ້ນ ໃຈເຢັນໆ ໃຈເຢັນໆ ຢ່າຍິ້ມ ຢ່າຍິ້ມ ດຽວແກ້ວຊິແຫກ ນ້ຳຕາແດດຢູ່ເທິງຄົນ. ເອົາ ທຸກທ່ານຂໍເຊີນເນາະ ນາງສາວ ຂຶ້ນມາຫາປົດປ່ອຍ ເພື່ອຈະໄດ້ທຳຫາກະກຽມລົງມາ. ທຸກທ່ານ ລອບທີໜຶ່ງ ຢູ່ໃນຝ່າຍ ກ ນີ້ຈະເປັນບ້ານຫາດສ້ຽວກັບບ້ານເກີດໃຕ້ ບ້ານເຈົ້າພາບເວທີເປີດລອງທຳອິດ ຫຼືວ່າລອງທີໜຶ່ງ. ເຈົ້າພາບເປີດມາກ່ອນ ທ່ານກໍຂໍເຊີນ. ແລະ ເປັນທີ່ຕັ້ງໃຈຈະພົບກັບບ້ານຫາດໄຊ ຄູ່ທີສອງ ຂອງສົມການເຊີນບ້ານຫາດໄຊ ຢູ່ຫຼວງພະບາງ ພົບກັບບ້ານແຈ້ງ ຢູ່ຫຼວງພະບາງ ພົບກັບຄູ່ທີສາມ ຄູ່ຕໍ່ໄປອີກ ບ້ານກາງແກ້ວ ຢູ່ຫຼວງພະບາງ ພົບກັບພີ່ນ້ອງທາງບ້ານແສນ ທີ່ຢູ່ຫຼວງພະບາງ.